ອັບເດດສະພາບອາກາດປະຈຳວັນທີ 10 ທັນວາ 2025. ສະພາບອາກາດໂດຍລວມນີ້ ໃນທົ່ວທຸກພາກຂອງປະເທດລາວນີ້ ຈະໜາວໃນຕອນທ່ຽງຄືນຫາເຊົ້າເນາະ. ມາເບິ່ງທາງພາກເໜືອ, ທາງພາກເໜືອນີ້ ທາງພາກຕາເວັນອອກຂອງພາກເໜືອຈະໜາວເຢັນກວ່າທາງພາກຕາເວັນຕົກຂອງພາກເໜືອເນາະ. ທາງພາກຕາເວັນອອກນີ້ ອຸນຫະພູມຕອນທ່ຽງຄືນຫາເຊົ້ານີ້ຢູ່ທີ່ 9 ຫາ 11 ອົງສາ. ສ່ວນພາກຕາເວັນຕົກນີ້ຈະຢູ່ທີ່ 11 ຫາ 14 ອົງສາ. ແລ້ວກໍຕອນໃຕ້ຂອງແຂວງໄຊຍະບູລີນີ້ ອຸນຫະພູມຈະສູງຂຶ້ນ ສູງກວ່າໝູ່ຂອງພາກເໜືອເນາະ ປະມານ 2 ຫາ 3 ອົງສາ. ມາເບິ່ງທາງພາກກາງ, ພາກກາງນີ້ອຸນຫະພູມທ່ຽງຄືນຫາເຊົ້ານີ້ຢູ່ທີ່ 15 ຫາ 18 ອົງສາ. ແຂວງໄຊສົມບູນ, ແຂວງບໍລິຄຳໄຊ, ຕອນເໜືອຂອງແຂວງຄຳມ່ວນ, ຕອນເໜືອຂອງແຂວງວຽງຈັນນີ້ ອາກາດຈະໜາວເຢັນທຽບເທົ່າກັບພາກເໜືອເນາະ ແລະ ຍັງມີລົມພັດແຮງຢູ່ແຂວງສະຫວັນນະເຂດເນາະ. ມາເບິ່ງທາງພາກໃຕ້, ທາງພາກໃຕ້ນີ້ອຸນຫະພູມທ່ຽງຄືນຫາເຊົ້ານີ້ຢູ່ທີ່ 18 ຫາ 20 ອົງສາ. ເຂດປາກຊ່ອງ, ກະລຶມ, ດາກຈຶງ, ຕາໂອ້ຍ, ສະໝວຍ ອາກາດໜາວເຢັນທ່ຽງຄືນຫາເຊົ້າເຊັ່ນກັນເນາະ, ອຸນຫະພູມຢູ່ທີ່ 15 ຫາ 18 ອົງສາ ແລະ ຈະມີລົມພັດໃນລະດັບຄ່ອຍຢູ່ທົ່ວໄປ ແລ້ວກໍຈະມີພັດປານກາງໃນຊ່ວງທ່ຽງຫາຄ່ຳເນາະ ຮອດກາງຄືນພຸ້ນແຫຼະ ຢູ່ປາກເຊ, ປາກຊ່ອງ, ວາປີ, ດາກຈຶງ ແລະກໍບາງເຂດຂອງແຂວງອັດຕະປືເນາະ.